ສະບາຍດີ, ນ້ອງຊື່ເພັດສະໄໝ ມຸກສຸຄຳ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການສັກຢາເຂົ້າກ້າມຊີ້ນ. ກ່ອນອື່ນໝົດ ເຮົາຕ້ອງໄປສຶກສາຂໍ້ມູນຂອງຄົນເຈັບກ່ອນ. ຄົນເຈັບມີຊື່ວ່ານາງໂມ ອາຍຸ 21 ປີ ມາຈາກບ້ານສະໝັນ ເມືອງໂພນທອງ ແຂວງຈຳປາສັກ. ສາເຫດທີ່ເຂົ້າໂຮງໝໍແມ່ນມີໄຂ້ສູງ, ໝໍເລີຍໃຫ້ນອນຕິດຕາມອາການ. ຫຼັງຈາກນັ້ນເຮົາກໍຈະເຂົ້າໄປທັກທາຍ ໂດຍ ສະບາຍດີ, ເອື້ອຍຊື່ໂມບໍ່ນໍ? ອາຍຸ 21 ປີແມ່ນບໍ່? ມາຈາກບ້ານສະໝັນ ເມືອງໂພນທອງ ແຂວງຈຳປາສັກເນາະ. ສາເຫດທີ່ເອື້ອຍເຂົ້າໂຮງໝໍແມ່ນໄຂ້. ນ້ອງເປັນນັກສຶກສາການແພດປີທີ 1 ທີ່ຖືກຍາມຢູ່ຕຶກນີ້. ມື້ນີ້ນ້ອງຈະມາສັກຢາໃຫ້ເອື້ອຍເດີ ເນື່ອງຈາກວ່າເອື້ອຍມີອາການໄຂ້ ເພື່ອເຮັດໃຫ້ອາການໄຂ້ຂອງເອື້ອຍດີຂຶ້ນ. ຕໍ່ໄປເຮົາຈະມາກວດເບິ່ງວ່າ ຢາທີ່ເຮົາໄດ້ມັນຖືກຕາມໝໍສັ່ງຫຼືບໍ່. ຢາທີ່ເຮົາຈະໃຊ້ໃນມື້ນີ້ແມ່ນພາຣາເຊຕາມອ ປະລິມານແມ່ນ 5 ml ຈຳນວນໜຶ່ງຫຼອດ. ຫຼັງຈາກເຮົາໄດ້ຊື້ຢາແລ້ວ ເຮົາກໍຈະໄປລ້າງມືຫ້າຂັ້ນຕອນ. ຫຼັງຈາກເຮົາລ້າງມືແລ້ວ ເຮົາກໍຈະມາກຽມອຸປະກອນ. ອຸປະກອນ ເຮົາຈະມາເກັບອຸປະກອນເນາະ. ຫຼັງຈາກເກັບອຸປະກອນ ເຮົາກໍຈະມາເທໃສ່ເລີຍ. ແກະສະແດງ ແລ້ວເຮົາກໍຈະໄປໃສ່ຖົງມື. ຖົງມືທີ່ເຮົາຈະໃສ່ແມ່ນຖົງມືສະອາດ. ແລ້ວເຮົາກໍຈະມາເບິ່ງເນາະວ່າ ຢາທີ່ເຮົາຈະໃຊ້ນີ້ແມ່ນຖືກຕາມທີ່ໝໍສັ່ງຫຼືບໍ່. ເຮົາຈະໃຊ້ແມ່ນພາຣາເຊຕາມອລເນາະ 5 ml. ຖ້າວ່າຢາມີນ້ຳຄ້າງຢູ່ນີ້ ເຮົາຕ້ອງດີດອອກເນາະ, ດີດນ້ຳອອກ. ດີດນ້ຳອອກແລ້ວ ເຮົາກໍຈະເອົາສຳລີປຽກມາເຊັດກ່ອນ. ເສັດແລ້ວເຮົາຈະຫາ ຫຼັງຈາກນັ້ນເຮົາກໍຈະມາປ່ຽນສະແດງເນາະ, ປ່ຽນເຂັມ. ຈະໃສ່ເຂັມດູດເນາະ. ແລ້ວເຮົາກໍຈະໄປປ່ຽນເຂັມເນາະ. ຕໍ່ໄປເຮົາຈະວາງສະແດງລົງຊາມໝາກຖົ່ວ ແລະ ຍໍຊາມໝາກຖົ່ວໄປຫາຄົນເຈັບ. ໂດຍ ສະບາຍດີອ້າຍ ມື້ນີ້ນ້ອງຈະມາສັກຢາໃຫ້ອ້າຍເດີ. ຕໍ່ໄປເຮົາຈະມາເບິ່ງສະຖານທີ່ເນາະ ວ່າເຮົາໄດ້ປິດພັດລົມຫຼືບໍ່ລະບໍ່ ລະເຮົາກໍຈະມາປິດຜ້າກັງ ລະກະປິດພັດລົມ ລະກະມາໃສ່ຜ້າປິດປາກ. ເຮົາຈະມາຈັດທ່າໃຫ້ຄົນເຈັບນອນຢູ່ໃນທ່າທີ່ສະບາຍ ແລະ ເຮົາຈະໄປເປີດບ່ອນທີ່ຈະສັກເທົ່ານັ້ນ. ເຊິ່ງເຮົາຈະສັກ ເຮົາຈະແບ່ງກົ້ນອອກເປັນສີ່ສ່ວນເນາະ. ສ່ວນທີ່ເຮົາຈະສັກແມ່ນສ່ວນເທິງດ້ານນອກ. ເຮົາຈະຈັບເຂັມ 60 ເຮົາຈະອະນາໄມກ່ອນເນາະ ດ້ວຍສຳລີປຽກ ເຊັດບໍລິເວນທີ່ເຮົາຈະສັກ. ເຮົາຈະຫັນຫົວສະແລງໃຫ້ແໜ້ນ ແລະ ຈະມາໄລ່ລົມອອກ. ເຮົາຈະຈັບເຂັມ 60 ແລະ ແທງ 90 ເນາະ. ກ່ອນເຮົາຈະສັກຢາເຂົ້າໄປ ເຮົາຕ້ອງດູດຂຶ້ນກ່ອນວ່າມີເລືອດບໍ່ ຖ້າວ່າມີເລືອດ ເຮົາຈະບໍ່ສັກເນາະ. ແຕ່ໂຕນີ້ບໍ່ມີເລືອດເນາະ ເຮົາຈະສັກເຂົ້າກັບເລີຍ. ຫຼັງຈາກເຮົາສັກແລ້ວ ເຮົາຈະເອົາສຳລີແຫ້ງເນາະ. ເຮົາຈະມາຈັດທ່າຄົນເຈັບຢູ່ໃນທ່າທີ່ສະບາຍ. ໂດຍ ມີແຕ່ເອື້ອຍເປັນໄຂ້ ໃຫ້ເອື້ອຍງົດຂອງຫວານເດີ ແລະ ບໍ່ໃຫ້ກິນນ້ຳເຢັນ. ໂດຍ ຖ້າວ່າເອື້ອຍມີອາການຫາຍໃຈຝືດບໍ່ ຫຼືວ່າເມື່ອຍບໍ່ ໃຫ້ໄປເອີ້ນແພດຢູ່ເຄົາເຕີທັນທີເດີ. ຕໍ່ໄປເຮົາຈະມ້ຽນເຄື່ອງເນາະ. ມ້ຽນເຄື່ອງແລ້ວ ແລ້ວເຮົາຈະມາຖອດຖົງມື. ຖອດຖົງມືແລ້ວ ເຮົາຈະມາລ້າງມືຫ້າຂັ້ນຕອນ. ແລ້ວເຮົາກໍຈະມາຖອດຜ້າປິດປາກ ແລ້ວເຮົາກໍຈະມາບັນທຶກຂໍ້ມູນຂອງຄົນເຈັບລົງໃນເອກະສານ. ສຳລັບການສັກຢາເຂົ້າກ້າມຊີ້ນຂອງຂ້ອຍກໍຈົບພຽງສ່ຳນີ້ເນາະ. ນີ້.